ງ ອັນນີ້ກໍຄືທອງເສັ້ນແລກຂອງສາວຕຸກເດີພີ່ນ້ອງ ຕ້ອນຮັບປີໃໝ່ເນາະພີ່ນ້ອງເນາະ ຂອງຂວັນປີໃໝ່ ນີ້ ນ້ຳໜັກ 1 ບາດເນາະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ມາພໍ້ກັນຢູ່ທີ່ເຮືອນເນາະພີ່ນ້ອງເນາະ ແລະຕອນນີ້ກໍເປັນຕອນເຊົ້າທີ່ສາວຕຸກໄປພີ່ນ້ອງເນາະ ແລະມື້ນີ້ພີ່ນ້ອງ ສາວຕຸກກະມີຂ່າວດີເນາະພີ່ນ້ອງເນາະ ຄືທາງບ່າວດອນນະ ເພິ່ນບອກວ່າເພິ່ນຈະຊື້ຂອງຂວັນປີໃໝ່ໃຫ້ສາວຕຸກເນາະພີ່ນ້ອງເນາະ ແລະກະເພິ່ນບອກວ່າເພິ່ນຈະຊື້ທອງໃຫ້ສາວຕຸກເດີພີ່ນ້ອງ. ເພິ່ນບອກວ່າສາວຕຸກເອງກະບໍ່ມີທອງມັດໃສ່ມານີ້ກະເປັນປີສອງປີແລ້ວເນາະພີ່ນ້ອງເນາະ ເພາະວ່າສາວຕຸກນະໄດ້ຂາຍທອງໃຫ້ກັບເອື້ອຍເນາະພີ່ນ້ອງເນາະ ເພື່ອເອົາໄປທຳທຸລະຫັ້ນແຫຼະພີ່ນ້ອງ. ສາວຕຸກກໍເລີຍຂາຍໃຫ້ກັບເອື້ອຍໄປເນາະພີ່ນ້ອງເນາະ ສາວຕຸກກໍບໍ່ມີທອງໃສ່ນີ້ກະເປັນປີສອງປີແລ້ວເນາະພີ່ນ້ອງເນາະ. ມື້ນີ້ເພິ່ນກໍເລີຍຈະຊື້ຂອງຂວັນປີໃໝ່ໃຫ້ສາວຕຸກເນາະພີ່ນ້ອງເນາະ ແລ້ວເຮົາກໍມາອັບເດດກັນພີ່ນ້ອງວ່າລາຄາທອງໃນມື້ນີ້ຈະເທົ່າໃດແລ້ວເນາະພີ່ນ້ອງເນາະ. ແຕ່ວ່າສາວຕຸກນະ ຕອນທີ່ສາວຕຸກໄປຊື້ ສາວຕຸກຈະບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ເພາະວ່າສາວຕຸກເອງກະເກງໃຈເຈົ້າຂອງຮ້ານແດ່ເນາະພີ່ນ້ອງ. ສາວຕຸກເອງກະບໍ່ຮູ້ວ່າເພິ່ນໃຫ້ຖ່າຍຫຼືບໍ່ເນາະ ສາວຕຸກກະເລີຍແບບວ່າບໍ່ຖ່າຍດີກວ່າເນາະພີ່ນ້ອງ. ດຽວເຮົາມາຮອດເຮືອນ ເຮົາກັບມາຮອດບ້ານແລ້ວ ເຮົາຈັ່ງມາເບິ່ງກັນເນາະພີ່ນ້ອງເນາະ ວ່າລາຄາທອງເທົ່າໃດເນາະພີ່ນ້ອງເນາະ. ຕອນນີ້ສາວຕຸກຈະໄປຊື້ທອງກ່ອນເນາະພີ່ນ້ອງເນາະ ແລ້ວກັບມາຮອດບ້ານແລ້ວເຮົາຈັ່ງມາເວົ້າກັນໃໝ່ເນາະພີ່ນ້ອງເນາະ. ມາເບິ່ງກັນພີ່ນ້ອງວ່າລາຄາທອງໃນມື້ນີ້ຈະລາຄາເທົ່າໃດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວສາວຕຸກຈະໄປຊື້ທອງແລ້ວມາເຈີກັນຢູ່ທີ່ເຮືອນເດີພີ່ນ້ອງເດີ. ມາພີ່ນ້ອງ ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ອັນນີ້ກໍຄືຂອງຂວັນປີໃໝ່ທີ່ທາງບ່າວດອນຊື້ໃຫ້ເມຍເນາະພີ່ນ້ອງເນາະ. ນີ້ມາດູກັນ. ດີໃຈບໍ່? ອ້າວ ດີໃຈ. ນີ້ພີ່ນ້ອງ ບາດໜຶ່ງເນາະພີ່ນ້ອງເນາະ. ນີ້ ໂອ້ ສວຍອະ ນີ້ ສວຍ ເປັນລາຍອັນນີ້ເລີຍ ລາຍໂສ້ ລາຍໂສ້ ມັນມີຫຼາຍແບບພີ່ນ້ອງ ແຕ່ວ່າໃນໃຈນະຢາກເອົາແບບໄອ້ທີ່ແບບຜູ້ຍິງເຂົາໃສ່ຫັ້ນນະ ແຕ່ວ່າຢ້ານມັນຂາດ. ແມ່ນ ເພາະເຮົາອັນແບບວ່າເຮົາໃສ່ແລ້ວເຮົາຕ້ອງລະວັງຫັ້ນນະ ບັດນີ້ເຮົາມີລູກນ້ອຍ ຢ້ານເພິ່ນດຶງຂາດ ກໍເລີຍເອົາແບບນີ້ແທນເນາະພີ່ນ້ອງເນາະ. ນີ້ລາຄາ 1 ບາດເນາະພີ່ນ້ອງ ແລ້ວລາຄາອັບເດດລ່າສຸດວັນນີ້ກໍຄື 47,678,000 ກີບເນາະພີ່ນ້ອງເນາະ. ນີ້ 47 ລ້ານນະພີ່ນ້ອງ 678,000. ໂອ້ 47 ລ້ານຫານອອກມາກໍເກືອບ 70,000 ພຸ້ນໃດ໋. ໄອ້ 68,000 ກວ່າພີ່ນ້ອງ ນັ່ງລົງ ປະມານ 68,000 ກວ່າໆເນາະພີ່ນ້ອງເນາະ. ອັນນີ້ກໍຄືຂອງຂວັນປີໃໝ່ເນາະພີ່ນ້ອງ ແບບວ່າເຮົາເກັບເງິນໄວ້ຢູ່ໃນທະນາຄານ ກໍແບບວ່າມັນບໍ່ຄ່ອຍໄດ້ຂຶ້ນນະພີ່ນ້ອງ. ສາວຕຸກກໍເລີຍຕັດສິນໃຈມາຊື້ທອງໄວ້ດີກວ່າເນາະພີ່ນ້ອງເນາະ ເພາະວ່າໄອ້ຊ່ວງນີ້ກໍທອງຂຶ້ນດີໆ ພີ່ນ້ອງເອີຍ. ແບບວ່າສາວຕຸກ ຕອນແລກສາວຕຸກເລີ່ມຂາຍໃຫ້ເອື້ອຍຂອງສາວຕຸກນະ ບາດໜຶ່ງນະ 30,000 ກວ່າໆເນາະພີ່ນ້ອງເນາະ. ມາເຖິງທຸກວັນນີ້ນະພີ່ນ້ອງ ຂຶ້ນໄປ 60,000 ກວ່າແລ້ວພີ່ນ້ອງ ຂຶ້ນເລີຍທົບເຄິ່ງເລີຍເນາະ. ແມ່ນ ພີ່ນ້ອງ ກໍເລີຍ ສາວຕຸກກໍເລີຍຕັດສິນໃຈຊື້ທອງມາໄວ້ດີກວ່າພີ່ນ້ອງເນາະ. ຕອນເຈົ້າຂາຍໃຫ້ຂ້ອຍອະ 39,500. ແມ່ນ ຕອນນີ້ຫາ 68,000 ບໍ່? 68,000 ແລ້ວ ຂຶ້ນມາເກືອບທົບ. ແມ່ນ ວ້າ ທອງຂຶ້ນຄັກຂຶ້ນແນ່ເລີຍພີ່ນ້ອງ. ນີ້ ອັນນີ້ກໍຄືເປັນຂອງຂວັນປີໃໝ່ນຳຫັ້ນແຫຼະພີ່ນ້ອງ ທາງບ່າວດອນເພິ່ນຢາກຊື້ໃຫ້ເນາະພີ່ນ້ອງເນາະ. ມີໄດ້ຫຍັງແດ່ເປັນຂອງແຖມ? ແລ້ວກະ ນີ້ລະ ຢູ່ດີໆລູກ. ໂອ້ ໄດ້ກະຕິກນ້ຳເດີພີ່ນ້ອງ. ນີ້ພີ່ນ້ອງ ໄດ້ກະຕິກນ້ຳເປັນຂອງແຖມ. ໂອເຄ ໂອເຄ ນີ້ໄດ້ກະຕິກນ້ຳເປັນຂອງແຖມເດີພີ່ນ້ອງ. ເດັກນ້ອຍກໍຊິອົດນີ້ເດີພີ່ນ້ອງ. ໃນໃສ ເອົາມາເບິ່ງດູໃບເສັດ ເອົາໃບເສັດມາດູຊິ. ນີ້ພີ່ນ້ອງ ຮ້ານຄຳ ສາຍພູຄຳ ໄຂຄຳພິທູນເນາະພີ່ນ້ອງ. ນີ້ ອັນນີ້ກໍຄືເປັນນ້ຳນົງນ້ຳໜັກເນາະພີ່ນ້ອງເນາະ. ອັນນີ້ກໍລາຄານຳ 47,678,000 ກີບ ແມ່ນບໍ່? ແມ່ນ. ນີ້ພີ່ນ້ອງ 760,000 78,000. ນີ້ເດີພີ່ນ້ອງເດີ 680,000 680,000 ພີ່ນ້ອງ. ຖ້າຄິດເປັນເງິນບາດເນາະພີ່ນ້ອງເນາະ ຖ້າຄິດເປັນເງິນກີບກໍ 47,678,000 ເນາະພີ່ນ້ອງ. ນີ້ພີ່ນ້ອງ ຮ້ານຂາຍເພິ່ນກະຮ້ານຂາຍຄຳ ນາງສາຍພູຄຳ ໄຂຄຳພິທູນເນາະພີ່ນ້ອງ. ນ້ຳໜັກ 1 ບາດ ນີ້ປະມານນີ້ເລີຍເນາະພີ່ນ້ອງເນາະ. ທີແລກ ໃນຄວາມຕັ້ງໃຈນະ ຄືຢາກເກັບເງິນ ອັນແຕ່ກີ້ນະ ຢາກເກັບເງິນກີບໄວ້ເນາະພີ່ນ້ອງເນາະ. ບັດທີນີ້ຮູ້ສຶກວ່າແບບວ່າເງິນກີບກໍແບບວ່າມັນກໍ ສາວຕຸກກໍເລີຍປຶກສາກັນກັບບ່າວດອນເນາະ ໄປຊື້ທອງນະມາໄວ້ດີກວ່າ ເພາະວ່າທອງນະ ອະນາຄົດນະຂຶ້ນຫຼາຍກວ່ານີ້ແນ່ນອນພີ່ນ້ອງ. ກໍເລີຍພາກັນຕັດສິນໃຈຊື້ທອງມາໄວ້ເນາະພີ່ນ້ອງ. ຖ້າວ່າເກັບເງິນກີບໄວ້ຢູ່ໃນທະນາຄານກໍບໍ່ໄດ້ຫຼາຍ ບໍ່ໄດ້ອັນ ແບບວ່າບໍ່ໄດ້ດອກເບ້ຍເລີຍພີ່ນ້ອງ ເພາະວ່າສາວຕຸກນະບໍ່ໄດ້ຝາກເປັນແບບ ແນວໃດວະ ປະຈຳ ປະຈຳ ບໍ່ໄດ້ຝາກເປັນປະຈຳພີ່ນ້ອງ ຝາກເປັນແບບວ່າທຳມະດານະພີ່ນ້ອງ ກໍຈະບໍ່ໄດ້ດອກເບ້ຍເນາະພີ່ນ້ອງເນາະ. ຖ້າວ່າເກັບເປັນເງິນກີບໄວ້ກໍຄືແບບວ່າບໍ່ຂຶ້ນເລີຍນະພີ່ນ້ອງ ໄດ້ສ່ຳໃດກໍໄດ້ສ່ຳເກົ່າພີ່ນ້ອງ. ກໍເລີຍຕັດສິນໃຈຊື້ທອງມາໄວ້ເນາະພີ່ນ້ອງເນາະ ມັນຈະໄດ້ແບບວ່າທອງກໍມີໂອກາດຂຶ້ນຫຼາຍກວ່ານີ້ເນາະພີ່ນ້ອງເນາະ. ແມ່ນແຫຼະ ທອງຫາມັນຂຶ້ນຢູ່ແລ້ວພີ່ນ້ອງ ຄືຢ່າງທຸກມື້ນີ້ເງິນກີບຫາມັນເຟີ້ພີ່ນ້ອງເອີຍ. ແມ່ນ ເຟີ້ໄປນຳມື້ ບາດນີ້ພັດມາຄິດໃສ່ເຂົ້າຂອງພັດແພງໄປນຳມື້ ບາດນີ້ເຂົາເຈົ້າກໍຂຶ້ນເປັນອັນ ຂາຍຂອງກໍຍັງຂາຍເປັນເງິນບາດ. ແມ່ນ ເພາະເຂົາຄິດເລດເງິນບາດຢູ່ແລ້ວ. ແມ່ນ ເພາະຂອງສ່ວນມາກນຳເຂົ້າຈາກໄທຫັ້ນນະ. ແມ່ນ ກໍເລີຍເຮັດໃຫ້ອັນເຮົາຕາມເງິນເຟີ້ບໍ່ທັນ. ເຮົາເຮັດໃຫ້ເຮົາເຕີມຕາມເງິນເຟີ້ບໍ່ທັນ ບາດນີ້ກໍມາຄິດໃສ່ ສາວຕຸກກະຫາເງິນທຸກມື້ນີ້ ຫາເງິນກີບພີ່ນ້ອງ ບໍ່ໄດ້ຫາເງິນບາດເນາະພີ່ນ້ອງເນາະ. ສາວຕຸກກໍເລີຍຕັດສິນໃຈແບບວ່າ ຖ້າຫາກວ່າເກັບເງິນໄດ້ຫຼາຍໆນະ ກໍຖ້າຫາກວ່າມີໂອກາດກໍຢາກຊື້ທອງໄວ້ເນາະພີ່ນ້ອງ ຫຼືບໍ່ກໍເອົາເງິນກີບນະໄປແຕກເປັນເງິນບາດໄວ້ແບບນີ້ເນາະ ມັນຈະ ເອົາເງິນກີບນະໄປແຕກໄວ້ເປັນເງິນບາດແບບນີ້ນະ ຈະໄດ້ປອດໄພກວ່າເນາະພີ່ນ້ອງເນາະ. ເພາະວ່າຂາຍຂອງທຸກມື້ນີ້ກໍຂຶ້ນໄປຕາມເງິນບາດພີ່ນ້ອງ ຖ້າຫາກວ່າເງິນບາດຂຶ້ນ ເຂົ້າຂອງກໍຂຶ້ນໄປຕາມເງິນບາດນະພີ່ນ້ອງ ແບບວ່າຈະເປັນປະມານນີ້ພີ່ນ້ອງເນາະ. ກໍເລີຍຕັດສິນໃຈຊື້ທອງໄວ້ດີກວ່າ ຖ້າຫາກວ່າເປັນ ຄືຄວາມຄິດທີໜຶ່ງນະກໍຄືຊື້ທອງໄວ້ ແລ້ວກໍຄວາມຄິດທີສອງນະກໍຄືເອົາເງິນກີບນະມາແຕກເປັນເງິນບາດໄວ້ ຊິປອດໄພກວ່ານີ້ເນາະພີ່ນ້ອງເນາະ. ເອົາ ເວົ້າງ່າຍໆ ນີ້ແຫຼະພີ່ນ້ອງ ເວົ້າງ່າຍໆກໍຄືອະນາຄົດຂ້າງໜ້າຕໍ່ໄປຫະ ກໍຄືຊື້ທອງໄວ້ ແລ້ວກໍສ່ວນທີ່ເຫຼືອນະ ກໍຄືຊິເອົາເງິນກີບນະມາແລກເປັນເງິນບາດ ແລ້ວກໍເພື່ອເກັບເງິນບາດ. ແມ່ນ ມັນຈະໄດ້ປອດໄພ. ແມ່ນ ເພາະວ່າເຮົາ ສະບາຍໃຈນຳນະພີ່ນ້ອງ. ຖ້າເຮົາຊິມາເກັບເງິນກີບນະ ມັນຕາມເງິນເຟີ້ບໍ່ທັນພີ່ນ້ອງເອີຍ. ແມ່ນ ອັນນີ້ແຫຼະ ຄືແບບວ່າຊື້ທອງນີ້ກະບອກເລີຍວ່າ ອີກປະມານ 2-3 ປີຂ້າງໜ້າ ເຮົາໄດ້ເທົ່າຕົວ. ແມ່ນ ມີໂອກາດຂຶ້ນຫຼາຍກວ່ານີ້ແນ່ນອນພີ່ນ້ອງ. ແມ່ນ ຕັດສິນໃຈຊື້ທອງໄວ້ພີ່ນ້ອງ ຈະໄດ້ປອດໄພ ເຮົາກໍສະບາຍໃຈແນ່ເນາະພີ່ນ້ອງເນາະ ເພາະວ່າມັນຊິຂຶ້ນຫຼາຍກວ່ານີ້ແນ່ນອນພີ່ນ້ອງ. ແມ່ນ ຂະໜາດຕອນນັ້ນຫັ້ນເດ້ ທີ່ວ່າອັນສາວຫຼ້າຊື້ນຳອັນສາວຕຸກເນາະ ສາວຫຼ້າຊື້ອັນບາດໜຶ່ງອະ 39,500 ບັດສາວຫຼ້າໄປຂາຍ ສາວຫຼ້າໄດ້ 59,500 ເນາະ. ແມ່ນ ສາວຫຼ້າໄດ້ບາດລະ 20,000 ສາວຫຼ້າຊື້ 2 ບາດກໍໄດ້ 40,000 ພຸ້ນເດ້. ໄດ້ກຳໄລມາ 40,000 ກວ່າບາດແມ່ນບໍ່? ແມ່ນ ນີ້ແຫຼະພີ່ນ້ອງ ແຄ່ປີກວ່າໆເອງເດ້. ບໍ່ຮອດ 2 ປີເອງ ບໍ່ຮອດ 2 ປີຊ້ຳ ປີກວ່າໆເອງ ຍັງໄດ້ຂະໜາດນີ້. ແມ່ນ ໂອເຄພີ່ນ້ອງ ອັນນີ້ແຫຼະຄືຄວາມຄິດຂອງສາວຕຸກຕອນນີ້ເນາະພີ່ນ້ອງເນາະ. ສາວຕຸກເອງກໍວາງແຜນກັບບ່າວດອນເນາະພີ່ນ້ອງ ຖ້າຫາກວ່າມີໂອກາດ ກໍຄືຖ້າຫາກວ່າເຮົາເກັບໄດ້ເງິນຫຼາຍໆນະ ຄືຈະຊື້ທອງນະມາໄວ້ເນາະພີ່ນ້ອງເນາະ. ແລ້ວຖ້າຫາກວ່າເຮົາບໍ່ມີເງິນຊື້ ຖ້າຫາກວ່າເຮົາລາຍໄດ້ໜ້ອຍເນາະພີ່ນ້ອງເນາະ ກໍຄືແບບວ່າ ຈະຫາເງິນກີບນະມາແລກເງິນບາດໄວ້ ເພື່ອຈະປອດໄພ ແລ້ວກະເຂົ້າຂອງທຸກມື້ນີ້ເຂົາເຈົ້າກະຂັບເຄື່ອນດ້ວຍເງິນບາດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ນ້ອງ ອັນນີ້ກໍຄືທອງເສັ້ນແລກຂອງສາວຕຸກເດີພີ່ນ້ອງ. ຕ້ອນຮັບປີໃໝ່ເນາະພີ່ນ້ອງເນາະ ຂອງຂວັນປີໃໝ່ ນີ້ ນ້ຳໜັກ 1 ບາດເນາະພີ່ນ້ອງ ລາຄາກະ 47,678,000. ສາວຕຸກກະຊື້ແບບບໍ່ຕໍ່ກັນເລີຍແຫຼະ ບໍ່ໄດ້ຕໍ່ເລີຍພີ່ນ້ອງ ນີ້.